ມາຮອດບ່ອນຊື້ຝາໄມ້ເຮ້ຍແລ້ວເນາະ. ເອົາ 10 ແຜ່ນເດີ. ອັນນີ້ບໍ່ຊິໄປຂາຍ? ໂອ້ ພຸ້ນຮ້ານນັ້ນແມ່ນບໍ່? ໄປ ເອົາໄປຂາຍ. ພີ່ນ້ອງເອີຍ ເພິ່ນຈະໄປຂາຍສານ ແລະ ຮ້ານນະເພິ່ນຊື້ສານປ່າເນາະ. ອັນນີ້ກໍເປັນຝາໄມ້ເຮ້ຍນີ້ ນີ້ ພີ່ນ້ອງເອີຍ. ອໍ ໂທ້ ມັນກໍໜັກ ກະປູຢູ່ບໍ່ ຫຼືແນວໃດນີ້? ຊິໃຫ້ເພິ່ນເອົາລົງໃຫ້ນີ້ເນາະ. ໂອເຄ ເອົາ 10 ແຜ່ນ. ອັນນີ້ອາດຊິເອົາໄປເຮັດຕ້ອນ ພີ່ນ້ອງເອີຍ. ອັນນີ້ເຮັດຕາມຈຸດປະສົງຂອງທາງແມ່ຕູ້ເພິ່ນ. ອັນນີ້ເອົາໄປແລ້ວກະແອ້ມອັນສອງຂ້າງຄັນນາຫັ້ນເດີ. ແລ້ວກະໂຕນີ້ກະເຮັດເປັນໂຕ່ງປາ ນ້ຳມັນກະຊິໄຫຼລົງນີ້ ປາມັນກະຊິມາຕ້ອນເວລານ້ຳມັນມາແຮງ. ເຮັດກວ້າງໆໂລດ ໃຫ້ປາມັນໄຫຼເຂົ້າໄປໂລດ. ບໍ່ຕ້ອງເຮັດອັນນະ ເຮັດປະມານນີ້ແຫຼະ ໜ້ານີ້ແຫຼະ ໃຫ້ນ້ຳມັນໄຫຼຜ່ານໄປນີ້ກະ ປາມັນກະຊິຂຶ້ນຢູ່ນີ້ ຍົວໆຢູ່. ເອົາ ສັ້ນຍາວ. ເທົ່າໃດນະ ສອບໂຕນີ້? ໂຕນີ້ 9 ແສນ. ແພງກວ່າ ໂຕນີ້ 8 ແສນ. ໂຕນີ້ເດ້? ໂຕນີ້ໜ້າຈະ 7 ແສນຫ້າ. ໂອເຄ ເອົາໂຕນີ້ແຫຼະ. ເອົາໂຕນີ້ເນາະ. ຫົວງົວຄັນໄຖເນາະ. ປຸ໋ຍມັນມີສອງລາຄາ ພີ່ນ້ອງເອີຍ. 1688 7 ແສນຫ້ານະ. ຈ່າຍເງິນກ່ອນບາດນີ້ເນາະ. ເຈ້ ເຮັດບິນໃຫ້ແດ່ເຈ້. ນີ້ພີ່ນ້ອງເອີຍ ອັນນີ້ກໍຊິໃຊ້ເງິນຂອງແມ່ຕູ້ເພິ່ນເນາະ ເປັນຈຸດປະສົງຂອງເພິ່ນເນາະພີ່ນ້ອງ. ເທົ່າໃດເນາະ? ທັງໝົດເທົ່າໃດ? ລ້ານ 7 ແສນ. ລ້ານ 7 ແສນເນາະ. ເອົາ ນັບເບິ່ງດູ 1 ລ້ານ. ຫ້າມອອກນອກ. ຫາມອອກນອກ. ເອົານີ້ແຫຼະ ນີ້ ນີ້ ຈັງຫວະຕໍ່ນີ້ ໃຫ້ມັນໂຄ້ງມານີ້ແຫຼະ. ເຮົາກໍເຮັດຫ້າງໄວ້ເດີ. ເຮັດຫ້າງຖີ່ໆ ແລ້ວເອົານັ້ນມາປູບາດນີ້. ອັນນັ້ນປີກ ປີກກ່ອນ. ເຮັດແບບເນີງໆ ປະມານນີ້ ໃຫ້ໄຫຼໆ ພໍດີນ້ຳມັນສູໆມາ ມັນກໍໄຫຼ ມັນລົ້ນລົງໂຈກໆໆ ມັນຂັງໄວ້. ແລ້ວປາມັນກໍຕີໂຮມຂຶ້ນມານີ້ ໂຮມຂຶ້ນມານີ້ເນາະ. ອັນນັ້ນກະສອບ ໄວ້ທາງໜ້າເນາະ. ສອບປັ້ນທາງໜ້າເນາະ. ໂດຍ. ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ພີ່ນ້ອງເນາະ ທາງວາລາກະຊິໄດ້ພາຊຸມເພິ່ນໄປຊື້ເຂົ້າຂອງຕໍ່ ພີ່ນ້ອງເອີຍເນາະ. ກະຊິໄປຊື້ປຸ໋ຍ ແລ້ວກະຜັກກາດຈາດເນາະ. ເອົາ ສະບາຍດີ. ສະບາຍດີ. ຫົວຫຍັງຫັ້ນນະ? ສານດິນ. ໂອ້ ອັນນີ້ບໍ່ສານດິນຫະ? ໂດຍ. ຊິເອົາໄປເຮັດຫຍັງອັນນີ້? ໂອ້ ໃຜໄປຂຸດອັນນີ້? ແມ່ຂ້ອຍ. ຊິເອົາໄປຂາຍຢູ່ໃນພຸ້ນ. ໂອ້ ສະງໍ ລາວຮັບຊື້ເນາະ. ໄດ້ບໍ່ຈັກໂລໜຶ່ງຫັ້ນນະ? ກໍບໍ່ຮູ້ຫັ້ນແຫຼະ. ຊິໄປຂາຍຢູ່ຈຸດຊຸມພຸ້ນເນາະ. ກໍບໍ່ຮອດໂລກໍ ສະບາຍດີ ສະບາຍດີ. ມື້ນີ້ກະຊິໄປເອົາອັນປຸ໋ຍເດີ ມາໃຫ້ເດີ. ແບະກະພຸ້ນພີ່ນ້ອງເອີຍ ຫຼັງຈາກເອົາມາຮອດມັນກໍເມື່ອຍເນາະ. ໂດຍ. ເມື່ອຍ ມັນພໍໄດ້ກິນຫຍ້າ ມັນເມື່ອຍ ອັນນ່າ ຂີ່ລົດນີ້ແຫຼະເນາະ. ໂດຍ. ຊິໄປຈັກຄົນອັນນີ້? ຫ້າຄົນ. ໃຜຊິເບິ່ງແບ້ບາດນີ້? ໃຜຊິລ້ຽງແບ້? ໃຫ້ເຂົາເບິ່ງ. ປ່ອຍແບບອັນນັ້ນ. ເອົາ ໂອເຄ ມີແຕ່ວ່າຊິພາເຂົ້າໄປຊື້ມີຜັກກະຈາດນຳເດີ ໂດຍ ຜັກກະຈາດ ຜັກກະຈາດເອົາມາເຮັດຕ້ອນເຮັດຫຼີ ຄືເວົ້າກັນນະເນາະ ໂດຍ ເກືອບຄ່ຳພີ່ນ້ອງເອີຍ ໂດຍ ເວລາກໍນັ່ງຫຼິ້ນໃນເຮືອນເພິ່ນກໍ ໂດຍ ດົນເຕີບ ນອນຫຼິ້ນໄປຫຼິ້ນມາພີ່ນ້ອງເອີຍ ເມື່ອຍ ຫຼັບເລີຍ ຈົນເກືອບຄ່ຳເນາະ ໄປ ອອກເດີນທາງ ຕອນນີ້ກໍປະມານ 4 ໂມງເນາະ ໂດຍ ພີ່ນ້ອງເອີຍ ສະຕາດເຄື່ອງ ພຸ້ນແຫຼະພີ່ນ້ອງເອີຍ ຊິອອກພາເພິ່ນໄປຊື້ຝຸ່ນ ແລ້ວກະຊິຊື້ອັນຜັກກະຈາດໃຫ້ເພິ່ນນຳແດ່ພີ່ນ້ອງເອີຍ ຊິແກ່ງລົດໄຖເພິ່ນ ໄປປາດຄັນ ໄປປາດຄັນບໍ່ກິນນີ້ ໂດຍ ໄດ້ແລ້ວບານໜຶ່ງ ໂອ້ ໄດ້ບານໜຶ່ງພີ່ນ້ອງເອີຍ ປາດຄັນແລ້ວ ຄັບເດີ ເຈົ້າດີບັດນີ້ ເອົາ ຊິໄປນຳພໍ່ພີ່ນ້ອງເອີຍ ຈັບເດີ ໂອເຄເດີ ບັດນີ້ເຮົາກະຊິໄດ້ພຸ້ນແຫຼະ ອອກໄປພຸ້ນເດີ ໂດຍ ໂອເຄພີ່ນ້ອງເອີຍ ພີ່ນ້ອງເອີຍ ກະຊິໄປ ໂອເຄພີ່ນ້ອງເອີຍ ກະຊິຕິດຕາມຊຸມເພິ່ນໄປເນາະ ພາລູກເຕົ້າຂີ່ລົດ ໂອ້ ໄວເດີພີ່ນ້ອງ. ແປະ ເລີຍ ເລີຍບັດນີ້ ອັນນີ້ກໍຫົນທາງໄປພີ່ນ້ອງເອີຍ ຝົນບໍ່ຕົກໄຄແນ່ພີ່ນ້ອງເອີຍເນາະ. ຝົນບໍ່ຕົກກໍ 4-5 ມື້ແລ້ວພີ່ນ້ອງ ຖືວ່າດິນກໍເລີ່ມແຫ້ງເລີຍ. ພີ່ນ້ອງເອີຍ ບາດນີ້ເອົາພໍ່ລຸງຫ້າແລ້ວກໍລູກໆ ພີ່ນ້ອງເອີຍ ກໍເດີນທາງມາຮອດບ່ອນເຊ ພີ່ນ້ອງເອີຍ ຂົວຈົມ ທີ່ວ່າລະຜ່ານໄປຜ່ານມາແຫຼະເນາະ. ເວລາຝົນຕົກກໍໄປຍາກ ຍາກຂົວໂຕນີ້ແຫຼະພີ່ນ້ອງເອີຍ. ຄືວ່ານ້ຳເຊບົກເນາະ ແຕ່ວ່ານ້ຳມັນກໍຍັງໄຫຼຢູ່ພີ່ນ້ອງເອີຍ. ດຽວຊິໄປເບິ່ງເນາະ ໃຫ້ທຸກຄົນໄປເບິ່ງນ້ຳ ວ່າມັນຍັງໄຫຼແບບໃດແດ່ພີ່ນ້ອງເອີຍ. ໂອເຄ ໄປເບິ່ງນຳກັນພີ່ນ້ອງ. ລູກເຂີຍລູກ ມາແຕ່ເຊົ້າໄປສົ່ງລູກພາຍ ຂ້ອຍຈະປູກແຫຼະ. ເປັນແນວໃດ? ເປັນຢູ່ທຸກໆ. ອໍ ເຮົາ ໄປກັນເດີ. ເຈົ້າ ເຈົ້າ. ນີ້ພີ່ນ້ອງເອີຍ ໂທ້ ນ້ຳໄຫຼແຮງອີ່ຫຼີເນາະ ແຮງກວ່ານີ້. ຕົກໃຈອີ່ຫຼີ ຂັບມືດຽວບໍ່ໄດ້ເດ້ເນາະ. ມາອາບນ້ຳນີ້ພີ່ນ້ອງເອີຍ ນ້ຳໃສເນາະ. ພີ່ນ້ອງເອີຍ ເອົາເວລານ້ຳກໍນ້ຳໄຫຼແຮງອີ່ຫຼີພີ່ນ້ອງເອີຍ. ອັນນີ້ກໍຊັນໆ ເພື່ອຈະຂຶ້ນໄດ້. ປ້າ ພີ່ນ້ອງເອີຍ ເບິ່ງ ນີ້ແຫຼະ ເວລາຝົນຢຸດຕົກກໍຊິປະມານນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ປ້າ ເກືອບລົດພາດປີ້ນ. ໂອ້ຍ ມັນໜັກແຮງອີ່ຫຼີພີ່ນ້ອງເອີຍ ລົ້ມເດ້ພີ່ນ້ອງເອີຍ. ອັນຕະລາຍສຸດໆເລີຍພີ່ນ້ອງເອີຍ. ດິນມັນລົ້ມພີ່ນ້ອງເອີຍ ມັນບໍ່ໄປ. ຕຶງໄວ້ ມັນໃສ່ຫຼາຍເກີນເຫດພີ່ນ້ອງເອີຍ. ຖ່ານເພິ່ນນີ້ກໍໄດ້ ອັນຕະລາຍນະ ມັນໜັກເນາະ. ຢ້ານແຕ່ມັນປີ້ນຫັ້ນແຫຼະ. ໂທ້ ຕ້ອງສອງສາມຄົນປະຄອງໄປພີ່ນ້ອງເອີຍ. ສຸດຍອດ ຖືສ່ວນໄປນຳພີ່ນ້ອງເອີຍ ຕ້ອງສ່ວນໄປ. ເຄີຍໃສ່ແຕ່ຍາມແລງ ຍາມນີ້ບໍ່ເຄີຍໃສ່ຫຼາຍ ຮັກເອົາມື້ນີ້. ພີ່ນ້ອງເອີຍ ມາຮອດບ່ອນຊື້ອັນນັ້ນແຫຼະພີ່ນ້ອງເອີຍ ຝາໄມ້ເຮ້ຍແລ້ວເນາະ. ເອົາ 10 ແຜ່ນເດີ. ອັນນີ້ບໍ່ຊິໄປຂາຍ? ໂອ້ ພຸ້ນຮ້ານນັ້ນແມ່ນບໍ່? ໄປ ເອົາໄປຂາຍ. ພີ່ນ້ອງເອີຍ ເພິ່ນຈະໄປຂາຍສານ ແລະ ຮ້ານນະເພິ່ນຊື້ສານປ່າເນາະ. ອັນນີ້ກໍເປັນຝາໄມ້ເຮ້ຍນີ້ ນີ້ ພີ່ນ້ອງເອີຍ. ອໍ ໂທ້ ມັນກໍໜັກ ກະປູຢູ່ບໍ່ ຫຼືແນວໃດນີ້? ຊິໃຫ້ເພິ່ນເອົາລົງໃຫ້ນີ້ເນາະ. ພີ່ນ້ອງເອີຍ ຊິໃຫ້ເພິ່ນນັ້ນເອົາຂຶ້ນໃສ່ລົດໃຫ້ເນາະ ເພາະລູກຄ້າເພິ່ນກຳລັງໄປຂາຍອັນນັ້ນຢູ່. ອັນນີ້ລະພີ່ນ້ອງເອີຍ ໂອ້ ນີ້ ມັນຢາກຊຸ່ມນ້ຳເນາະ. ແມ່ນ ມັນປຽກນ້ຳ. ມັນຕ້ອງເອົາສັງກະສີຫ້ອງເນາະ. ແມ່ນ ມັນເຖິງຈະຖືກ. ເພາະວ່າແຕ່ກີ້ມັນລຸກ ຕົກນ້ຳຕົກທາງເລີຍ. ຫຼິ້ນ ທາງນ້ອງອັນນັ້ນກໍຫຼິ້ນໝາຢູ່ພີ່ນ້ອງເອີຍ ພຸ້ນ ໝາລັອກເກັດນ້ອຍໆ ເປັນຕາແພງ. ຢ່າມາເຮັດໝາເພິ່ນເດີ ວ່າຢ່າໄປຫຍອກໝາເພິ່ນ ມັນຊິຕາຍເດີນະ. ຢ່າຫຍອກແຮງເດີ ຢ່າຫຍອກແຮງເດີ ເພິ່ນຊິຮ້າຍ. ໝາເຈົ້າຂອງປ້ຳນີ້ເນາະພີ່ນ້ອງ. ເອົາລົດມາເລີຍ ນັ້ນລະ ເອົາລົດມາ ມາຂຶ້ນນະ. ແລ້ວກໍຊິຊື້ປຸ໋ຍນຳເພິ່ນເລີຍ. ເອົາສອງຢ່າງ ປຸ໋ຍສອບໜຶ່ງເດີ ປຸ໋ຍກາກະຕ່າຍ. ກະຕ່າຍສອບສີຂາວບໍ່ ຫຼື ສີຟ້ານະ ບໍ່ ສີຟ້າມັນເປັນປຸຍຂາວບໍ່? ສີຟ້າລາຄາມັນຕ່າງກັນໄດ໋. ສີຟ້າມັນເປັນປຸຍເລັ່ງ ສີຂາວເປັນປຸຍໝາດ. ອໍ ເອົາສີຂາວແຫຼະ. ປຸຍໝາດ ພີ່ນ້ອງເອີຍ. ໂອເຄ ເອົາ 10 ແຜ່ນ. ອັນນີ້ອາດຊິເອົາໄປເຮັດຕ້ອນ ພີ່ນ້ອງເອີຍ. ອັນນີ້ເຮັດຕາມຈຸດປະສົງຂອງທາງແມ່ຕູ້ເພິ່ນ. ອັນນີ້ເອົາໄປແລ້ວກະແອ້ມອັນສອງຂ້າງຄັນນາຫັ້ນເດີ. ແລ້ວກະໂຕນີ້ກະເຮັດເປັນໂຕ່ງປາ ນ້ຳມັນກະຊິໄຫຼລົງນີ້ ປາມັນກະຊິມາຕ້ອນເວລານ້ຳມັນມາແຮງ. ເຮັດກວ້າງໆໂລດ ໃຫ້ປາມັນໄຫຼເຂົ້າໄປໂລດ. ບໍ່ຕ້ອງເຮັດອັນນະ ເຮັດປະມານນີ້ແຫຼະ ໜ້ານີ້ແຫຼະ ໃຫ້ນ້ຳມັນໄຫຼຜ່ານໄປນີ້ກະ ປາມັນກະຊິຂຶ້ນຢູ່ນີ້ ຍົວໆຢູ່. ເອົາ ສັ້ນຍາວ. ມັນຢາກປຽກເນາະພີ່ນ້ອງ. ຄົບບໍ່? ມາໄປເອົາປຸຍຂຶ້ນຕໍ່ພຸ້ນ ຂັບລົດໄປເອົາປຸຍຢູ່. ເບິ່ງປຸຍກ່ອນພີ່ນ້ອງເອີຍ. ໂຕນີ້ເທົ່າໃດນະ? ສອບໂຕນີ້ ໂຕນີ້ 900,000. ແພງກວ່າ ໂຕນີ້ 800,000. ໂຕນີ້ເດ້? ໂຕນີ້ໜ້າຈະ 750,000. ໂອເຄ ເອົາໂຕນີ້ແຫຼະ. ເອົາໂຕນີ້ເນາະ. ງົວຄັນໄຖເນາະ. ປຸຍມັນມີສອງລາຄາພີ່ນ້ອງເອີຍ. ມີຫຼາຍລາຄາ. ມັນມີຫຼາຍລາຄາ ຫຼາຍສູດເນາະ ແຕ່ວ່າສູດໂຕນີ້ ສູດ 1688 ເນາະ. ແມ່ນ. ສູດ 1688 ໜ້າດິນຊາຍນີ້ຖືກເນາະ ນີ້ບໍ່ນີ້? ໂດຍ. ສູດນີ້ແຫຼະ ແນະນຳໃຊ້ກັບດິນຊາຍນີ້ ນີ້ແຫຼະປຸຍນີ້ ເວລາຮອງພື້ນກໍໂຕນີ້ແຫຼະເດີ. ໂດຍ. ທຸກໆຄັ້ງພີ່ນ້ອງເອີຍ 1688 750,000 ນະ ຈ່າຍເງິນກ່ອນບາດນີ້ເນາະ. ເຈ້ ເຮັດບິນຫັ້ນນະເຈ້. ນີ້ພີ່ນ້ອງເອີຍ ອັນນີ້ກໍຊິໃຊ້ເງິນຂອງແມ່ຕູ້ເພິ່ນເນາະ ເປັນຈຸດປະສົງຂອງເພິ່ນເນາະພີ່ນ້ອງ. ເທົ່າໃດເນາະ? ທັງໝົດເທົ່າໃດ? 1,700,000 1,700,000 ເນາະ. ເອົາ ນັບເບິ່ງດູ 1,000,000 ເນາະ ພີ່ນ້ອງເອີຍ. ນັບເບິ່ງ ຄົບບໍ່? 1,700,000. ໂອເຄ 1,700,000 ເນາະ. ພີ່ນ້ອງເອີຍ ອັນນີ້ກະເງິນແມ່ຕູ້ພີ່ນ້ອງເອີຍ ທີ່ວ່າເພິ່ນໃຫ້ວາລາມາຊື້ເນາະ ເພື່ອມາຊື້ປຸຍໃຫ້ທາງຄອບຄົວຜູ້ລູກຫາເນາະພີ່ນ້ອງເອີຍ. ວາລາກໍໄດ້ຈ່າຍໃຫ້ເພິ່ນແລ້ວເນາະ. ຂອບໃຈເດີ. ໄປ. ປບາດນີ້. ໂອ້ ຕະປູ ຕະປູແປດ 10,000 ຕະປູແປດ ເອົາໄປເຮັດຫຍັງຕະປູແປດ? ເອົາມາໂລດ ຕະປູແປດ ດຽວຊິຈ່າຍໃຫ້ດອກ. ເປັນຈັ່ງໃດ ຂະໜົມຖົງເທົ່າໃດນະ? 10,000 ພໍບໍ່ແຫຼະ? ບໍ່ລະກໍຊິຊື້ຂະໜົມໃຫ້ເດັກໆນຳແດ່. ເອົາອີກຖົງໜຶ່ງນີ້ ເອົາ. ຖົງເທົ່າໃດນີ້ຮະ? ເອົາໄປອີກຖົງໜຶ່ງ ເອົາ ເປັນ 20 ເນາະ. 20,000 ນະ. ເອົາ ພີ່ນ້ອງເອີຍ ຊື້ຂະໜົມໃຫ້ເດັກໆນຳແດ່ພີ່ນ້ອງ. ຊິຈ່າຍໃຫ້ຄ່າຂະໜົມເພິ່ນນຳແດ່ພີ່ນ້ອງເອີຍ ຄ່າຕະປູ. ເອົາ ຂະໜົມຫາ 20,000 ຄ່າຕະປູ 30 ເນາະ. ໂອເຄ ພີ່ນ້ອງເອີຍ ຕະປູໂລໜຶ່ງພີ່ນ້ອງເອີຍ. ໄປບາດນີ້ ອອກເດີນທາງ. ຖ້າເອົາຕະປູ ລືມໄປພີ່ນ້ອງເອີຍ. ໄປຖ້າທີ່ລົດພຸ້ນແຫຼະ. ເອົາໄປໃຫ້ລູກໆກິນເລີຍ. ກິນຂະໜົມ ແກະເອົາ. ຈັກໜ້ອຍຂອບບຸນຂອບຄຸນແມ່ຕູ້ເດີ ແມ່ຕູ້ຊື້ໃຫ້ກິນເດີ. ແລ້ວກະປຸ໋ຍແດ່ເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ຖ້າຕະປູຢູ່. ໂອເຄ ໄປ ອອກເດີນທາງກັນ. ດຽວຊິໄປສົ່ງເດີ. ໄປ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ເຮືອນເພິ່ນພຸ້ນນີ້ແຫຼະພີ່ນ້ອງເອີຍ. ຊິໃຫ້ເພິ່ນຂອບບຸນຂອບຄຸນແມ່ຕູ້ເນາະບາດນີ້. ແມ່ວາລາກໍມຸ່ງໜ້າມາກ່ອນເນາະ. ເພິ່ນກໍມາຮອດພໍດີ ໄລ່ຫຼັງກັນແປັບດຽວເນາະພີ່ນ້ອງ. ເພິ່ນກໍ ນີ້ ພໍ່ລຸງຫ້າກໍຕາມຫຼັງມາພີ່ນ້ອງເອີຍ. ຝາແຖບ ນີ້ພີ່ນ້ອງເອີຍ. ມ່ວນບໍ່ຂີ່ລົດໄຖ? ແລ້ວບ່ອນຈຸດນີ້ບໍ່ຊິເຮັດ? ຮະ? ມາເບິ່ງດູ ໂຕໃດມັນຊິໄຫຼແຮງ? ເຮົາກໍໃສ່ປາກພຸ້ນແຫຼະ ພຸ້ນໆ ຢູ່ລຸ່ມພຸ້ນ. ຢູ່ລຸ່ມ ພຸ້ນ ນັ້ນນະ ຕໍ່ ບ່ອນຕໍ່ໄມ້. ບ່ອນຕໍ່ ໄປເບິ່ງໄປ. ກໍພໍດີເລີຍ ຈັງຫວະມັນ ນ້ຳມັນມາຊິ ຊັດໄປພຸ້ນເລີຍ. ນີ້ໆ ໃຫ້ເຈົ້າ ນີ້ໆ ມັນໄຫຼບໍ່ແຮງ. ແລ້ວຊິເຮັດອັນນັ້ນປີກ ເດ້ ນີ້ໆ ເອົາເຊິ່ງມັນນີ້ເດ້ເນາະ. ໂດຍ ແລ້ວກໍເຮັດອັນນ່າ ເຮັດບ່ອນອັນນັ້ນມັນເດ້. ໂດຍໆ ບ່ອນນ້ຳຕົກຍາວໆ ໄປເຮັດຫຸ່ນມາພຸ້ນກໍໄດ້. ໂດຍ ຫ້າມອອກນອກ. ຫ້າມອອກນອກ. ເອົານີ້ແຫຼະ ນີ້ ນີ້ໆ ໂດຍ ຈັງຫວະຕໍ່ນີ້ ໃຫ້ມັນໂຄ້ງມານີ້ແຫຼະ. ໂດຍ ເຮົາກໍເຮັດຫ້າງໄວ້ເດີ. ໂດຍ ເຮັດຫ້າງຖີ່ໆ ແລ້ວເອົານັ້ນມາປູບາດນີ້. ອັນນັ້ນປີກ ປີກກ່ອນ. ເຮັດແບບເນີງໆ ປະມານນີ້ ໃຫ້ໄຫຼໆ ພໍດີນ້ຳມັນສູໆມາ ມັນໄຫຼ ມັນລົ້ນລົງໂຈກໆໆ ມັນຂັງໄວ້. ແລ້ວປາມັນກໍຕີໂຮມຂຶ້ນມານີ້ ໂຮມຂຶ້ນມານີ້ເນາະ. ອັນນັ້ນກະສອບ ໄວ້ທາງໜ້າເນາະ. ສອບປັ້ນທາງໜ້າເນາະ. ໂດຍ ຫັ້ນເດ້ ເຮົາກໍລືມກະສອບເລີຍ. ກະສອບກໍເບິດພໍດີເລີຍເປັນຮ້ອຍຫະ. ຍັງຢູ່ດອກປະມານ 10 ປາຍ. ໂອເຄຊະ ຄັນບໍ່ພໍກໍຊິຊື້ມາໃຫ້. ຢູ່ນີ້ມັນເລິກພໍດີເລີຍນີ້ເນາະ. ໂດຍ ນີ້ພີ່ນ້ອງເອີຍ ນ້ຳໂຕນ. ບໍ່ນ້ຳໂຕນລົງໄປເນາະ. ຄັກແລ້ວນີ້ ເອົາບ່ອນນີ້ ເຈົ້າ ອັນນ່າ ເຮັດຫຼັກໂລດຖີ່ໆ ແລ້ວປີກໄມ້ໃສ່ ແລ້ວກໍເອົາ ໂດຍ ກະສອບຖົມ. ໂດຍ ຕົວນັ້ນກໍຢ່າມັນ ໃຫ້ນ້ຳມັນລົ້ນມາ. ໂດຍ ມັນລົ້ນມາແລ້ວກໍຈັງຫວະອັນເຮັດຕ້ອນເຮັດຫຼີພໍດີງາມເລີຍຢູ່ນີ້ເນາະ. ໂດຍ ຫຸ່ນ ຫູ ເອົາພາໄມ້ ໄມ້ເຮ້ຍຂັງຢູ່ພຸ້ນ ຂ້າງໆມັນພຸ້ນ. ແຕ່ຮູ້ສຶກວ່າປູປາຫຼາຍແມ່ນບໍ່ຢູ່ນີ້? ຫຼາຍ. ປາ ເລີ່ມເຫັນຫຼາຍຢູ່ ເລີ່ມເຫັນຫຼາຍຢູ່. ໂດຍ ເພາະວ່າຝົນຕົກອັນນີ້ກໍມັນຂຶ້ນມາແຕ່ພຸ້ນກໍມາຄ້າງໄວ້ຢູ່ນີ້. ເອີ ແມ່ນແຫຼະ ເພາະວ່າຈຸດນີ້ມັນ ໂດຍ ເຂດນີ້ມັນບໍ່ມີນ້ຳເນາະ. ໂດຍ ບໍ່ມີນ້ຳ ມີແຕ່ໄຮ່ນາເຈົ້ານີ້ມີນ້ຳຂັງ. ໂດຍ ໂອ້ຍ ສະແດງວ່າເຈົ້າຊິໄດ້ກິນປາ ຖ້າເຈົ້າເຮັດໄດ້ໄປ 10 ກວ່າປີ. ອັນນັ້ນກ່ຽວເຂົ້າພຸ້ນ. ແບບນ້ຳຢູ່ເລີຍແບບນັ້ນ. ນ້ຳກໍແບບໃສຈົນແບບອັນນັ້ນນະ. ເອີ ເພາະວ່າມັນ ນ້ຳໃສນະ ຕົ້ນໄມ້ມັນຫຼາຍຢູ່ເທິງເນາະ. ໂດຍ ໂດຍ ມັນຊຶມມາແຕ່ຕົ້ນໄມ້ ມັນໄຫຼມານີ້ ແລ້ວເຢັນນ້ຳແບບອັນນັ້ນ ປາກໍ ບາດນີ້ປານີ້ຕັ້ງແຕ່ນາພຸ້ນເລີຍເນາະ. ໂດຍ ໂດຍ ໜອງສອດໜອງສະເຂົາພຸ້ນ ມາໂຮມຢູ່ນີ້. ໂດຍ ໂອ້ຍ ສະນັ້ນເຈົ້າເລີ່ມເຮັດແລ້ວເດີ. ໂດຍ ໂດຍ ເອີ ຫຼືວ່າ ມັນຊິລົງກໍມັນຂຶ້ນໄປນຳ ມາແຕ່ພຸ້ນແຕ່ໜອງສະກໍມາຢູ່ ມາໂຮມບ່ອນດຽວນີ້ເນາະ. ໂດຍ ໂດຍ ເອີ ສະແດງວ່ານາເຈົ້ານີ້ຂໍແຕ່ເຮັດມັນເປັນວຸ່ງໄດ້ກໍ ໂດຍ ໂດຍ ເປັນບ່ອນປາຢູ່ພີ່ນ້ອງເອີຍ. ໂດຍ ປາກໍຊິເປັນປາຄໍ່ນ້ອຍ ປາເຂັງນ້ອຍເນາະ ປາຄໍ່ ປາດຸກ ປາຊິວແຮງຫຼາຍ. ເອີ ປາຊິວ ພີ່ນ້ອງເອີຍ ຄັກເລີຍ. ເພາະວ່າ ອ້າວ ປ່ອຍປາໄວ້ຢູ່ນີ້ ນີ້ຄືຫຼາຍ. ວ່າບໍ່ໄດ້ປ່ອຍ. ພີ່ນ້ອງເພິ່ນກໍເອົາຫົວຫຍ້າມາໃສ່ບາດນີ້ເນາະ. ໂດຍ ໂດຍ ມັນປານຂຶ້ນມາບັກສູງ. ນີ້ ເພາະວ່າ ກໍພໍດີແລ້ວນີ້ ມັນເວລາ ນີ້ປານີ້. ເອີ ເບິ່ງດູພີ່ນ້ອງ ປາເນາະ. ໂດຍ ໂດຍ ເອີ ເລີ່ມມີແລ້ວເນາະ. ໂດຍ ໄຮ່ນາເປັ່ງນ້ຳເຂົ້າໄປໂລດເດີ ໄຮ່ນາ. ໂດຍ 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 ອັນອັດໄວ້ໂລດເດີ. ຊິປິດໃນຫັ້ນກະຊິປ່ອຍເຂົ້າໃນຫັ້ນ. ເອີ ຍັງຊິອັນນັ້ນເຮັດໃຫຍ່ໆນະ. ແປງນັ້ນກະ ຖ້າວ່າມັນແດດກະໃສ່ຝຸ່ນໂລດເດີ ສາເດີ. ໂດຍ ໂດຍ ມັນແດດແລ້ວກະໃສ່ໂລດ. ໂດຍ ເນາະ ກໍພໍດີແຫຼະ ເປັນພຸ້ນ ພີ່ນ້ອງ ພອກຢູ່ ປອກ ປອກ ປາຊິວພຸ້ນ. ໂອ້ ມີຢູ່ເນາະ. ໂດຍ ໂດຍ ຈັດການເລີຍຊະ. ນີ້ແຫຼະຜົນດີຂອງການອັນມີນ້ຳ ມັນເຮັດໃຫ້ບ່ອນປາຢູ່. ປາເຂັງຫຼາຍ. ເອີ ປາເຂັງຫຼາຍເນາະ. ໂດຍ ເອົາ ບາດນີ້ຊິໃຫ້ເຈົ້າຂອບບຸນຂອບຄຸນທາງອັນແມ່ຕູ້ເດີ. ໂດຍ ຜູ້ເພິ່ນຊື້ອັນນ່າ ຝາແຖບ ແລ້ວກໍຊື້ປຸ໋ຍໃຫ້ເນາະ. ໂດຍ ບາດນີ້ສາດກະມື້ໜ້າພຸ້ນແຫຼະ ຫຼືວ່າມື້ໜ້າເວລາເຂົ້າມາກໍຊິຊື້ເຂົ້າມາໃຫ້ເດີ. ໂດຍ ໂດຍ ພຸ້ນ ຍ້າຍອັນກິນເລີຍ ພຸ້ນ ທຳໄມລູກຫ້າກະຍ້າຍແບ້ເນາະ. ໂດຍ ພຸ້ນ ລ້ຽງແບ້ແລ້ວພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ມັນສ່ວນຫຼາຍມັນກິນກົກຫຍັງແບ້ນີ້? ມັນກິນແບບທົ່ວໄປນະ ມັນກິນແບບ ມັນກິນ ມັນເລືອກກິນ. ເອີ ມັນອີ່ມໄວແລ້ວມັນກິນ ເອີ ໄວ. ໂດຍ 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 ມັນເປັນອັນ ມັນເຂົາປ່ອຍປະມານ 2 ໂມງ ກໍມັນຫິວກໍ ໂອ້ຍ ແຮງມັນກິນບໍ່ເລືອກ. ເອີ ກິນໄວກໍຊົ່ວໂມງ 2 ຊົ່ວໂມງ. ອີ່ມ ບໍ່ຄືງົວຄວາຍ. ເອີ ເອົາລົງບັດນີ້ ເປັນວັນ. ເອີ ພີ່ນ້ອງເອີຍ ດຽວເພິ່ນເອົາລົງກ່ອນ. ຫີນຫຍັງນະ? ຫີນໂພນພ້າບໍ່? ເກັບມານຳ. ເອີ ເກັບເອົາມາເຮັດ. ເອີ ພຸ້ນນະ ເອົາເຂົ້າພຸ້ນແຫຼະ ຂຶ້ນເຂົ້າຕະລ່າງໄວ້. ເອີ ຝາແຖບກາລົງເອົາແຫຼະນີ້ ລົງໄວ້ນີ້ກໍໄດ້ນີ້ ຊັ້ນໄວ້ກໍໄດ້ ຕາກແດດ. ບາດນີ້ຊິເອົາລົງບາດນີ້ພີ່ນ້ອງເອີຍ. ເອີ ເອົາລົງຫັ້ນແຫຼະ. ເຄີຍເຂົ້າສີ່ຫ້າເທື່ອແລ້ວ ກໍບໍ່ຍາກແລ້ວ. ພີ່ນ້ອງເອີຍ ກໍຊິເອົາລົງໄວ້. ປີກໄມ້ຈະຍັງຫຼາຍຢູ່ ມີແຕ່ວ່າຂຸດ ຂຸດອັນນ່າ ຂຸດເຮັດເປັນຫາງໂຕ່ງເດີ. ໂດຍ ໂດຍ. ຫາງຫຼີ ເວລານ້ຳໄຫຼມາ ມັນກໍຊິຊຶມລົງນີ້ເບິດ ແລ້ວປາກໍຊິມາກ້ອນຢູ່ນີ້ ຕັກເອົາ ຕັກເອົາ. ບໍ່ໄດ້ໃສ່ແຍງບໍ່? ບໍ່ເດ້ເນາະ. ບໍ່ໃສ່ກໍໄດ້ ເຮັດເປັນຫຼີ ຫຼີໂຕນັ້ນເນາະ. ເອີ. ມັນໄຫຼແລ້ວມັນໄປຄ້າງ. ເອີ ກວາດເອົາ ກວາດເອົາ ໃຫ້ບ່ອນເຮັດນ້ຳພັດແຮງໆໂລດ. ໂດຍ ໂດຍ. ແລ້ວກໍເຮັດເນີງໆເດີ. ໂດຍ ໂດຍ. ເນີງໆມາທີນີ້ ໂດຍ ແລ້ວເຮົາເຮັດຫາງຖີ່ໆ ແລ້ວເອົາຕົວນີ້ໄປປົກໃສ່ບັດນີ້. ໂດຍ. ພີ້ ຈົນປາມັນມາຕົກຢູ່ພີ້ໂລດນີ້ ໂດຍ ຈົນສຸດໆພີ້ ແລ້ວກໍກວາດເອົາແຫຼະປາ. ຖ້າມັນມີປານັ້ນນະ ປາເຂົ້າປາເຂັງ ຈັບເອົາ ຈັບເອົາແຫຼະ ນ້ຳພັດຂຶ້ນມາ. ປາເລີ່ມຫຼາຍແລ້ວ. ເອີ ເອີ ໄດ້ ນີ້ແຫຼະ ປາມັນຊິຂຶ້ນມາບ່ອນດຽວນີ້ແຫຼະ ຖ້າເກີດວ່າບຸ້ງຊຸມເຈົ້າມີ. ໂອ້ຍ ແຕ່ກີ້ ເອີ ປີທຸກປີນີ້ມີແຕ່ໄຮ່ຂ້ອຍໂຕນີ້ແຫຼະ ໄຮ່ດຽວນີ້. ເອີ ມັນມີນ້ຳ ມີນ້ຳ. ເອີ. ນ້ຳລະປາ ອັນນັ້ນປາຊິວກໍເປັນຄູ່. ໂອ້ ແມ່ນແຫຼະ ເພາະວ່າ ປາດຸກນັ້ນກໍ ແມ່ນ ບາດນີ້ມັນຊິມີ ຖ້າວ່າຊຸມເຈົ້າເຮັດມັນມີທຸກໄຮ່ ມັນກໍຊິມີເບິດເລີຍ. ໄຮ່ມັນ ເຫັນບໍ່ ຂ້ອຍຈັ່ງວ່າ ດຳນາແລ້ວ ແລ້ວກໍໃຫ້ມັນມີນ້ຳຂັງໂລດ ປາມັນກໍຊິມາກ້ອນເຕັມ ມັນມາແຕ່ໃສກໍມາເຕັມຢູ່ພີ້ເບິດເນາະ. ໃສ່ຂອກແດປະມານ ສາມ ສາມ ພີ່ນ້ອງເອີຍ ເພິ່ນກໍຊິເອົາລົງເຊັດພໍດີເລີຍບາດນີ້. ພີ່ນ້ອງເອີຍ ເປັນຈັ່ງໃດ ໄດ້ຜຸຍແຫຼະ? ດີໃຈຫຼາຍ ໆ. ເອີ ຂອບຄຸນແມ່ຕູ້ເດີ. ເອີ ໂດຍ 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 ໂດຍ. ຫຼາຍໆ ແມ່ຕູ້ ເຈັບເປັນກໍໃຫ້ຫາຍໄວໆ ເຈັບບໍ່ໃຫ້ໄດ້ ໄຂ້ຢ່າບໍ່ໃຫ້ມີເດີ ຂໍໃຫ້ອາຍຸໝັ້ນຂວັນຍືນ ທີ່ເຈັບປ່ວຍນັ້ນໃຫ້ຫາຍໄວໆເດີ. ສາທຸ ສາທຸ ເນາະ. ເຮັດຕອນນີ້ກໍຊິໄດ້ກິນປາແລ້ວ. ເອີ ດີແລ້ວ ຕອນຕໍ່ກໍຊິໄດ້ກິນ ປາ ປົກກະຕິສານເອົາເນາະ. ໂດຍ. ອັນນີ້ເພິ່ນວ່າເພິ່ນອອກອັນໄອເດຍໃຫ້ວ່າເອົາຜ້າແຖບເດີ ເພິ່ນວ່າຊື້ໃຫ້ເຂົາ ເພິ່ນວ່າ ໂດຍ ກໍເຮັດຕາມເຮົາບອກຫັ້ນແຫຼະເດີ. ໂດຍ. ຕາມເພິ່ນບອກມາຫັ້ນແຫຼະ ໄດ້ຢູ່ດອກ. ໂດຍ. ປານີ້ຮັບຮອງວ່າໄດ້. ໂດຍ. ແນ່ນອນຊົວ ເພາະວ່າປາມັນຂຶ້ນມາຫຼາຍຢູ່. ເບິ່ງນະ. ເອີ ວ່າປາລ້ຽງບໍ່ນັ້ນບໍ່? ບໍ່. ປາມັນຂຶ້ນເອງນະ ແຕ່ ຈະໜ້ອຍ ຕົ້ນເຂົ້ານະ. ກະມັນຍັງຂຶ້ນຢູ່ດອກ ຊ່ວງນີ້ປ່ອຍມັນຂຶ້ນທາງໃດທາງໜຶ່ງຫັ້ນ. ໂດຍ. ຍັງຂຶ້ນຕະຫຼອດ. ໃຫ້ມັນຂຶ້ນມາກ້ອນກໍເຕັມໝົດແລ້ວ ຈັ່ງອັດບາດນີ້. ປະມານ ອັນນີ້ຂຶ້ນ ຫາກໍຂຶ້ນຕອນນີ້ກໍນ້ຳມີ. ເອີ ໃຫ້ເຈົ້າອັດໄວ້ດີໆ ນ້ຳນະ ໃຫ້ບ່ອນມັນຂັງປາ ບ່ອນມັນ ຈັກໜ້ອຍນີ້ເຂົ້າຖອກພຸ້ນມັນລົງ. ໂດຍ ໂດຍ. ເຂົ້າກຳລັງອັນ ປົ່ງຮວງຫັ້ນແຫຼະ. ແມ່ນລະ ມັນຊິກິນອັນນັ້ນ. ມັນກິນເກສອນເກສອນແລ້ວ ແລ້ວມັນລົງໄດ້ບັດນີ້ ປາມັນຮອດ ໂດຍ ປະມານເດືອນ 10. ໂດຍ ໂດຍ. ຊິເຂົ້າເດືອນ 11 ມັນກໍລົງແລ້ວເນາະ. ໂດຍ. ເອົ້າ ກໍດີໃຈນຳບັດນີ້ເດີ. ໂດຍ. ດີໃຈນຳ ເນາະ ກໍຕ້ອງຂອບບຸນຂອບຄຸນແມ່ຕູ້ເພິ່ນເນາະ ພີ່ນ້ອງເອີຍ ທີ່ວ່າເພິ່ນຄອຍຊ່ວຍເຫຼືອມາຕະຫຼອດເນາະ. ໂດຍ. ໃຫ້ທາງຄອບຄົວຜູ້ລູກຫ້າ ພີ່ນ້ອງເອີຍເນາະ ກໍຂໍໃຫ້ທາງແມ່ຕູ້ເພິ່ນຢູ່ດີມີແຮງເດີແມ່ເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ເຈັບໃນຖອນນອກ ເຈັບນອກຖອນນີ້ເນາະ ພີ່ນ້ອງເນາະ ຄືວ່າແຜຜ່າຕັດເນາະ ກໍຂໍໃຫ້ເພິ່ນຫາຍໄວເດີ ເຈັບໃນຫູເນາະ ເຈັບໃນທ້ອງໃນໄສ້ເນາະ ເຈັບໃນໝາກໄຂ່ຫຼັງເນາະ ຫຼືໃນໄຕ ກໍຂໍໃຫ້ຫາຍ ໃຫ້ຊ່ວງໃຫ້ເຊົາ ໃຫ້ເບົາໃຫ້ບາງຂຶ້ນເດີ ເປັນປົກກະຕິເດີ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເຈົ້າເດີແມ່ເດີ ສາທຸເນາະ. ໂອເຄ ວ່າລະກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ມັນກໍຄ່ຳພໍດີເລີຍເນາະ. ໂດຍ ເຮົາໄປ 4 ໂມງ ພີ່ນ້ອງ ກັບມາກະເບິ່ງເພິ່ນເອົາລົງເອົາຫຍັງນະເນາະ ກໍຮຽບຮ້ອຍເບິດແລ້ວ ວ່າລະກໍໄດ້ເຮັດຕາມຈຸດປະສົງຂອງຜູ້ໃຫຍ່ຮຽບຮ້ອຍແລ້ວເນາະ. ວ່າລະກໍຊິໄດ້ຂໍຕົວກ່ອນເດີ. ໂດຍ ມື້ອື່ນຈັ່ງຊິເຂົ້າມາຕິດຕາມເບິ່ງການເຮັດຫຼີເຮັດຕ້ອນເຈົ້າເນາະ. ໂດຍ ເຮັດແລ້ວແລ້ວກະຕວດເບິ່ງຂອງເບິ່ງຄັນ ແລ້ວກະໄປເຮັດວຽກອັນນ່າຕໍ່ເນາະ. ໂດຍ ເຮັດອັນນ່າອີ່ຫຍັງ ເຮັດເຕົາເນາະ. ໂດຍ ໂອເຄພີ່ນ້ອງເອີຍ ວ່າລະກໍຊິໄດ້ຂໍຕົວກ່ອນເນາະ. ໂດຍ ພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ເອົາ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ.